ມາ ສະບາຍດີ ສະບາຍດີອ້າຍນ້ອງຊາວ PCP ລາວເບິດທຸກຄົນເນາະ. ສະບາຍດີອ້າຍນ້ອງຜູ້ທີ່ມີໃຈມັກຮັກກ່ຽວກັບ PCP ເນາະ. ມື້ນີ້ທາງຮ້ານລູກຕອກ BKK ເນາະ ຊິມາຣີວິວເນາະ ປືນ K2 ເນາະ. ບອກນີ້ເປັນຂອງອ້າຍເລີນໄຊເນາະ ຢູ່ທາງເມືອງຫົວເມືອງພຸ້ນແຫຼະເນາະ ແຂວງຫົວພັນເນາະ. ອ້າຍເພິ່ນໂອນເງິນ 100 ເນາະ ໂອນເງິນໃຫ້ ເວົ້າກັນງ່າຍໆ ລົມກັນງ່າຍໆເລີຍເນາະ. ອ້າຍເພິ່ນເປັນຄົນຄືຊິໃຈໃຫຍ່ສົມຄວນຢູ່ດອກ ແຊັດມາສອງສາມຄວາມ ແລ້ວກະບອກສົ່ງ QR ແລ້ວກະໂອນໃຫ້ເລີຍເນາະ. ມື້ນີ້ກະເລີຍວ່າ ຊ່ວງເຊົ້າໆເນາະ ກ່ອນໄປເຮັດວຽກ ມາຣີວິວໃຫ້ເພິ່ນເລີຍເນາະ. ໂຕນີ້ເປັນ K2 ເດີ 2025 ໄກທອງ ລັອກໄກທອງເນາະ. ກ້ອງເປັນກ້ອງ Discovery ເນາະ ໂຕນີ້ເນາະ ກ້ອງເປັນກ້ອງ Discovery 3-12x42 ເນາະ. ຖ່າຍສາມາດພັບໄດ້ເນາະ ຫຼາຍຄົນກໍໜ້າຈະຮູ້ກ່ຽວກັບການນຳໃຊ້ K2 ນັ້ນແຫຼະເນາະ. ໂຕນີ້ເຮົາຕັ້ງເລກຢູ່ເນາະ ທີ່ເລກ 11 ເນາະ ວາວເປັນວາວຊີເກັດ ຫຼືວ່າວາວໂກລິແກັດຫັ້ນແຫຼະເນາະ. ເກັບສຽງເປັນເກັບສຽງເກມເຕັກເນາະ. ເລົາເປັນເລົາ TK 12 ກຽວ 10 ກຽວເດີ ຮ້ານເຮົາເປັນເລົາ 10 ກຽວເນາະ. ຖັງເນາະ ເປັນຖັງອາລູເນາະ ແຕ່ວ່າໃນລາຄານີ້ເນາະ ລາຄານີ້ເປັນຖັງອາລູກ້ວນຕັດ ແຕ່ຮ້ານເຮົາເບິດເນາະ ກໍເລີຍວ່າໃຫ້ອ້າຍເພິ່ນເລີຍເນາະ ຖັງໃຫ້ເປັນຖັງອາລູກົ້ນມົນເລີຍເນາະ. ໄລ່ລາຄາຕາມນີ້ເລີຍ ໃຫ້ເພິ່ນເລີຍເນາະ ຖືວ່າແຖມໃຫ້ອ້າຍເພິ່ນເລີຍ ເພາະວ່າອ້າຍເພິ່ນເວົ້າງ່າຍລົມງ່າຍເນາະ. ສ່ວນຫຼາຍຂ້ອຍຈະໃຫ້ສິດພິເສດອ້າຍນ້ອງຜູ້ທີ່ລົມງ່າຍເນາະ ໂອນເງິນງ່າຍເນາະ. ເພາະວ່າຫຍັງເນາະ ຜູ້ໃດທີ່ໂອນ 100 ເນາະ ທາງຮ້ານເຮົາຈະເຮັດວຽກງ່າຍທີ່ສຸດເນາະ. ແລ້ວກະແຈ້ງອ້າຍນ້ອງເລີຍເນາະ ນັບຕັ້ງແຕ່ມື້ນີ້ເປັນຕົ້ນໄປເນາະ ຮ້ານເຮົາແມ່ນບໍ່ມີເກັບປາຍທາງແລ້ວເດີ. ເພາະວ່າເກັບປາຍທາງນີ້ມີບັນຫາຫຼາຍໆຢ່າງຫຼາຍ ລູກຄ້າແຕ່ລະຄົນມັນບໍ່ຄືກັນເນາະ. ບາງຄົນກໍມັກໂກງເຊາະເນາະ ເຄື່ອງຮອດແລ້ວກໍບໍ່ເອົາເນາະ ໂທຫາກໍບໍ່ຮັບເນາະ ເຜີໆນະ ເຄື່ອງໄປຮອດແລ້ວເນາະ ບໍ່ຍອມໂອນເງິນເນາະ ຊິໄປເອົາເຄື່ອງເລີຍເນາະ ແລ້ວກໍຊິຊິງເລີຍນະເນາະ ຄວາມສາຄວາມຄິດເພິ່ນຫັ້ນເນາະ. ອັນນີ້ເວົ້າກັນຕົງໆເລີຍ ກັບອ້າຍນ້ອງຜູ້ທີ່ເນາະ ເດີ ຂ້ອຍຊິເວົ້າເລີຍເນາະ ຜູ້ທີ່ໄປຝາກເຄື່ອງແລ້ວຈັ່ງຄ່ອຍໂອນໄດ້ບໍ່? ເຫັນບິນເຫັນຫຍັງແລ້ວຈັ່ງຄ່ອຍໂອນໄດ້ບໍ່ເນາະ? ແມ່ນບໍ່ມີເດີ. ເພາະວ່າຫຍັງ? ປະກອບເຄື່ອງແລ້ວເນາະ ໂທບອກໃຫ້ໂອນເງິນ ບໍ່ຍອມໂອນເນາະ ບໍ່ຍອມໂອນເນາະ ມີແຕ່ວ່າຢາກປີນຄວາມ ເຄື່ອງຮອດແລ້ວຈັ່ງຄ່ອຍໂອນເດີ ໄດ້ບໍ່ເນາະ? ມີແຕ່ແຈ້ງອ້າຍນ້ອງເລີຍເນາະ ວ່າບໍ່ມີເດີ ຜູ້ໃດທີ່ສັ່ງເຄື່ອງເນາະ ນັບຕັ້ງແຕ່ບັດນີ້ເປັນຕົ້ນໄປກໍຄືຕ້ອງໂອນ 100 ຢ່າງດຽວເນາະ. ຜູ້ໃດເຊື່ອໃຈກະແມ່ນໂອນຫັ້ນແຫຼະເນາະ ເວົ້າກັນແຈ້ງໆເລີຍເນາະ. ສ່ວນອ້າຍນ້ອງຜູ້ທີ່ຍັງບໍ່ທັນເຊື່ອໃຈ ກະແມ່ນຕິດຕາມໄປຕາມຊ່ອງຢູທູບນີ້ແຫຼະເນາະ ແລ້ວກະເຊັກເຄຣດິດເນາະ. ສ່ວນບອກນີ້ເນາະ ອ້າຍເພິ່ນເວົ້າງ່າຍລົມງ່າຍເນາະ ແລ້ວກະເຮົາກໍເລີຍແຖມເພິ່ນເນາະ ຖັງນີ້ແຖມໃຫ້ເພິ່ນເລີຍເນາະ. ແລ້ວກະລູກປືນເນາະ ແມ່ນເປັນລູກໂຮງງານຫວຽດນະ ມີຂາຍແລ້ວເດີ ເຮົາຂາຍສົ່ງເນາະ ແລ້ວກະຂາຍຍ່ອຍເນາະ ແຖມໃຫ້ເພິ່ນອີກສາມກັບເດີເນາະ. ຈະໃຫ້ສິດພິເສດອ້າຍນ້ອງຜູ້ທີ່ໂອນ 100 ເນາະ ໂອນ 100 ໂອນກ່ອນເນາະ ໂອນກ່ອນປະກອບເນາະ. ເພາະວ່າສ່ວນຫຼາຍອ້າຍນ້ອງຜູ້ທີ່ປະກອບແລ້ວຈັ່ງຄ່ອຍໂອນຊີ້ນະ ບັດປະກອບແລ້ວໂທຫາກໍບໍ່ຮັບຊີ້ນະ ມັນຍາກຈັ່ງຊັ້ນ. ເພາະວ່າຄົນແຕ່ລະຄົນມັນບໍ່ຄືກັນເນາະ ຄືຈັ່ງອ້າຍນ້ອງຮູ້ຫັ້ນແຫຼະ. ປືນບອກນີ້ເປັນ K2 ເນາະ K2 ລາຄານີ້ແມ່ນເປັນຖັງກົ້ນຕັດເດີ ແຕ່ວ່າອ້າຍເພິ່ນງ່າຍກັບເຮົາ ເຮົາກໍເຮັດງ່າຍກັບເພິ່ນ ເພິ່ນໃຈໃຫຍ່ກັບເຮົາ ເຮົາກໍເຮັດໃຈໃຫຍ່ໃສ່ເພິ່ນ. ຖືວ່າຖັງກົ້ນຕັດເບິດ ເຮົາເອົາຖັງກົ້ນໝູນໃຫ້ ໂດຍທີ່ເພິ່ນບໍ່ແຖມເງິນເລີຍເນາະ. ມື້ນີ້ເຮົາເທສໃຫ້ເພິ່ນປະມານ 37 ແມັດເດີ ກົກໄມ້ແປະຖຽງພຸ້ນແຫຼະເນາະ ກົກໄມ້ແປະຖຽງເລີຍເນາະ ກົກນັ້ນພຸ້ນແຫຼະ. ດຽວເຮົາຊິໄປເບິ່ງເປົ້າກັນເລີຍ ເພາະວ່າກ້ອງດິສຄັຟເວີຣີນີ້ໃສ່ສະໂຄບແຄມບໍ່ໄດ້ເນາະ. ໃຈເຮົາກໍຢາກໃສ່ສະໂຄບແຄມຍິງໃຫ້ອ້າຍນ້ອງເຫັນເລີຍເນາະ ແຕ່ວ່າມັນຟຣີນ້ອຍກວ່າ BSA ເນາະ ຂະໜາດມັນນ້ອຍລະ ມັນບໍ່ມີບ່ອນຈັບເນາະ. ສະໂຄບແຄມເຮົາມັນຂະໜາດໃຫຍ່ກວ່ານີ້ເນາະ ມັນກໍເລີຍຈັບໃສ່ກ້ອງດິສຄັຟເວີຣີບໍ່ໄດ້ ເຮົາກໍເລີຍວ່າໄດ້ຍິງແບບນີ້ ແລ້ວກໍຣີວິວແບບນີ້ເລີຍເນາະ ສົດໆເລີຍ ບໍ່ມີການຕັດຕໍ່ເດີ ຄລິບທຸກຄລິບທີ່ເຮົາເອົາລົງໄປເນາະ. ນີ້ເນາະ ມາເບິ່ງກັນເລີຍກຸ່ມເນາະ. ນະ ໄປແລ້ວວະ ຈັກໜ້ອຍໄປ. ນີ້ເນາະ ເຫັນບໍ່ເນາະ ອັນນີ້ບໍ່ແມ່ນເດີ ກວ້າງໆນີ້ບໍ່ແມ່ນເດີ ເປັນເປືອກໄມ້ແຕກອອກຊື່ໆເນາະ. ຮູເຂົ້າແມ່ນຮູດຽວນີ້ເລີຍເນາະ ເຫັນບໍ່ ນີ້ເນາະ ໄລຍະ 30 ປາຍແມັດ 40 ແມັດ ເຮົາຮັບປະກັນໃຫ້ເລີຍ. ຍິງນົກນ້ອຍ ຍິງນົກຈອກ ນົກຮອນ ນົກຫຍັງກິນໝາກໄມ້ນີ້ ຮັບປະກັນໃຫ້ເລີຍ. ນີ້ເຫັນບໍ່ນີ້ເນາະ ນີ້ເນາະ. ສ່ວນອາຍຸການໃຊ້ງານຂອງລຳ ເຮົາຮັບປະກັນໃຫ້ 1 ປີເຕັມເນາະ. ຜູ້ໃດທີ່ຊື້ເຄື່ອງຮ້ານເຮົາ ບໍ່ວ່າຊິເປັນຊື້ໄປປະກອບເປັນບອກ ຫຼືວ່າຊື້ແຕ່ລຳໄປປະກອບ ເຮົາກໍຮັບປະກັນໃຫ້ 1 ປີເຕັມເນາະ. ສ່ວນໄລຍະການຍິງກໍພຸ້ນແຫຼະ ເຫັນບໍ່ ຂາຕັ້ງປືນເຮົາເນາະ ບໍ່ໄດ້ໂມ້ບໍ່ໄດ້ຫຍັງເດ້ເນາະ. ອັນນີ້ຄວາມຈິງເລີຍ ສົດໆໃຫ້ເຫັນເລີຍເນາະ. ນີ້ເນາະ ມາ ນີ້ ນີ້ເລີຍເນາະ. ອ້າຍນ້ອງຜູ້ຄົນໃດເນາະ ສົນໃຈກໍທັກມາເລີຍເນາະ. ສ່ວນການຄ້າຂາຍ ການຊື້ຂາຍຂອງເຮົາກໍແຈ້ງໄປແລ້ວຕາມນັ້ນເລີຍເນາະ. ອ້າຍນ້ອງຜູ້ໃດທີ່ເຊື່ອໃຈເນາະ ໝັ້ນໃຈຮ້ານເຮົາ ກໍຂໍຂອບໃຈເນາະ. ສ່ວນອ້າຍນ້ອງຜູ້ທີ່ຍັງບໍ່ທັນໝັ້ນໃຈ ຍັງຢ້ານຢູ່ ກໍໃຫ້ຕິດຕາມໄປຕາມຊ່ອງຢູທູບນີ້ແຫຼະເນາະ ຕິດຕາມ ເພາະວ່າມັນຊິເປັນການກາຣັນຕີວ່າຮ້ານເຮົານີ້ສົ່ງລອຍແທ້ເນາະ ແລ້ວກໍຄຸນນະພາບເນາະ. ສ່ວນອ້າຍນ້ອງຄົນໃດທີ່ສັ່ງເຄື່ອງຮ້ານເຮົາໄປແລ້ວເນາະ ໄດ້ຮັບເຄື່ອງແລ້ວເນາະ ກະຂໍໃຫ້ມາຄອມເມັນເນາະ ແລ້ວກະໃຫ້ເຄຣດິດເນາະ ເພື່ອໃຫ້ອ້າຍນ້ອງຜູ້ທີ່ຍັງບໍ່ທັນເຊື່ອໃຈເນາະ ບໍ່ທັນເຊື່ອໃຈກໍໃຫ້ເຊື່ອເນາະ ເພາະວ່າຢາກໃຫ້ອ້າຍນ້ອງມາເຊັກເຄຣດິດ ເພາະວ່າດຽວນີ້ມິດສາຊີບມັນຫຼາຍເນາະ ກ່ຽວກັບອັນນີ້ມິດສາຊີບເນາະ ສ່ວນຫຼາຍກໍຖືກໂກງເນາະ. ສ່ວນອ້າຍນ້ອງຜູ້ທີ່ຖືກໂກງກໍ ໂອ້ ກໍອັນນີ້ກໍອີ່ຕົນຢູ່ເນາະ ແຕ່ວ່າກໍມັນຫຼີກລ່ຽງບໍ່ໄດ້ດອກພວກອັນນີ້ນະ ເພາະວ່າເຂົາຫາກິນງ່າຍເນາະ ພວກນີ້ເນາະ. ສຳລັບຮ້ານເຮົາແລ້ວແມ່ນສົ່ງແທ້ເນາະ ຝາກແທ້ເນາະ ຮັບປະກັນໃຫ້ແທ້. ອ້າຍນ້ອງເອົາເຄື່ອງໄປມີບັນຫາ ເຮົາຮັບເຄມເບິດເນາະ. ເອົາເຄື່ອງໄປສະເພາະລຳນີ້ເນາະ ໄປຍິງກຸ້ມບໍ່ໄດ້ເນາະ ຖອດມາປ່ຽນໄດ້ເນາະ. ອັນນີ້ເຮົາເຮັດໃຫ້ພ້ອມ ຍິງໃຫ້ພ້ອມເນາະ ຖືວ່າກຸ້ມໄດ້ແລ້ວ. ສ່ວນອ້າຍນ້ອງມືໃໝ່ເນາະ ມັກຈະມີບັນຫາ ອັນນີ້ກະເຮົາກໍບໍ່ໄດ້ຕິ ບໍ່ໄດ້ນັ້ນດອກເນາະ ແຕ່ວ່າເຮົາກໍປ່ຽນໃຫ້ປົກກະຕິເນາະ ປ່ຽນໃຫ້ປົກກະຕິເນາະ. ເຖິງແມ່ນວ່າຢູ່ນຳເຮົານີ້ ເຄື່ອງນີ້ຍິງຖືກໆແລ້ວເນາະ ອ້າຍນ້ອງເອົາໄປນີ້ ອາດຈະຍິງບໍ່ຖືກບໍ ມືໃໝ່ມີຫຍັງເສຍ ກຸ້ມກໍອາດຈະຢາຍໆກັນຢູ່ເນາະ ເພາະວ່າຂຶ້ນກັບມືລູກຄ້າເດ້ນະ. ຂ້ອຍນີ້ຍິງປືນມາ 8 ປີ 9 ປີນີ້ເນາະ ຍັງໄດ້ໃສ່ຂາຕັ້ງໃສ່ຂາຊາຍຍິງ ຍັງຈຶ່ງໄດ້ສ່ຳນີ້ເນາະ. ຄັນສູ່ອ້າຍນ້ອງຜູ້ທີ່ກ້າຍິງມືໃໝ່ນີ້ ໂອ້ ຍາກເຕີບເລີຍເນາະ ຍິງປືນລູກດຽວ ມັນບໍ່ແມ່ນງ່າຍໆເນາະ. ຄລິບກໍຢາກຍາວລະ ອ້າຍນ້ອງຜູ້ທີ່ສົນໃຈຕິດຕໍ່ມາທາງເບີໂທເດີ 95611869 ແລ້ວຊິຝາກໄວ້ໃນຫົວຂໍ້ຫັ້ນເນາະ. ຂໍຂອບໃຈ ອ້າຍເລີນໄຊເນາະ ຮັບເຄື່ອງໄດ້ເລີຍເດີອ້າຍເດີ.